ເນາະ. ໂອເຄ ບາດນີ້ເນາະ ຫ້ອງນີ້ເລີຍຊະ. ໂຕນີ້ຍັງບໍ່ທັນແລ້ວ ໂຕນີ້ເນາະ. ໂຕນີ້ປະມານຈັກແຜ່ນອັນນີ້? ໜຶ່ງ ສອງ ສາມ ສີ່ ເອົາດຶງອອກມາເບິດເລີຍໂລດເນາະ. ຕົວສັ້ນນີ້ບໍ່ເອົາກໍໄດ້. ເອົາແຕ່ໂຕຍາວປະມານນີ້ມີບໍ່? ມີຂ່າວດີມາເພີ່ມ. ໂດຍ. ເອົາຫຍັງເນາະຂ່າວດີ? ບໍ່ຮູ້. ເຈົ້າຄິດວ່າແມ່ນຫຍັງ? ເອົາ ສຳຄັນທີ່ສຸດ ເລື່ອງສຳຄັນສຸດ ຕອບໄດ້ຖືວ່າບໍ່ແຈ້ງແຈ້ງບອກເລີຍ ຖ້າຕອບບໍ່ໄດ້ບໍ່ແຈ້ງບໍ່ພໍແຈ້ງ ມື້ອື່ນຊິມາແຈ້ງອີກ ມາຖາມອີກ. ພີ່ນ້ອງເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍ ເດີນທາງປອດໄພແລ້ວເດີພີ່ນ້ອງເນາະ. ມາຮອດແລ້ວກະພ້ອມລຸຍງານ ຊີ້ແຈງນຳກັນ ແລ້ວກະພ້ອມມີຂ່າວດີມາເພີ່ມອີກເນາະພີ່ນ້ອງເນາະ ສຳລັບເຄສຂອງທາງນ້ອງນ້ຳເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເດີນທາງຂຶ້ນມາຮອດກະ ໂອ້ຍ ພີ່ນ້ອງເນາະ ກະໄດ້ຈັບໂທລະສັບ ພີ່ນ້ອງ FC ຈາກຝັ່ງໄທເນາະ ເພິ່ນກະໄດ້ສົ່ງຄລິບສັ້ນ ໄລຟ໌ສົດມາໃຫ້ເບິ່ງເນາະ ກະເຂົ້າໄປຮັບໄປຊົມເບິ່ງໂດດ ຕົກໃຈເນາະພີ່ນ້ອງເນາະ. ທາງກຸງເທບມະຫານະຄອນເນາະ ຢູ່ໃນເຂດສຸຂຸມວິດນີ້ແຫຼະເນາະ ເກີດແຜ່ນດິນໄຫວພີ່ນ້ອງເອີຍເນາະ. ເຂົ້າໄປຮັບໄປຊົມກັບ ໂອ້ ພີ່ນ້ອງເອີຍເນາະ ໜັກເຕີບຢູ່ພີ່ນ້ອງເນາະ. ຊຶ່ງຢູ່ເຂດສຸຂຸມວິດນີ້ກະ ຄົນບ້ານບໍ່ຊຽງນີ້ກະຢູ່ຫຼາຍເນາະ ແລ້ວກະຕາມມາກະຍາດພີ່ນ້ອງທີ່ທາງແມ່ນ້ອງເປວນີ້ແຫຼະ ເພິ່ນກະເຮັດງານຢູ່ໃນຫັ້ນເນາະ. ແລ່ນລົງມາແຕ່ຕຶກໜີກັນນຶກທຶກຄະນອງພີ່ນ້ອງເອີຍເນາະ. ຈັກຊິເປັນຈັ່ງໃດພີ່ນ້ອງເອີຍ ດຽວຈັ່ງຊິໂທຖາມທາງແມ່ນ້ອງເປວນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ປອດໄພເດີພີ່ນ້ອງເດີເນາະ. ນີ້ແຫຼະເນາະພີ່ນ້ອງເອີຍ ໂລກເຮົາບໍ່ຮູ້ວ່າມັນຊິເປັນຫຍັງ. ຄັນຊິເວົ້າກໍຕົກມາປີ 2025 ນີ້ ມີແຕ່ເລື່ອງແຕ່ລາວເນາະພີ່ນ້ອງເອີຍ. ຄັນຊິເວົ້າກໍຕາມທີ່ໄລ່ມານີ້ ກ່ຽວກັບໃນໂລກນີ້ເນາະ ປີນີ້ນີ້ຖືວ່າເກືອບອາທິດໜຶ່ງ ພໍຊິເລີ່ມເຢັນກໍເລີ່ມມີແນວບໍ່ດີເຂົ້າມາຈັ່ງຊີ້ພີ່ນ້ອງເນາະ. ສຳລັບທາງໝູ່ຊຽງໄລ່ເບິ່ງຕັ້ງແຕ່ຕົ້ນປີນີ້ລະພີ່ນ້ອງເອີຍເນາະ. ເອົາເນາະ ຈັ່ງໃດກໍຂໍໃຫ້ຜ່ານພົ້ນໄປ ກໍຂໍໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເດີ ສູ່ຄູ່ສູ່ຄົນເຮົາເນາະພີ່ນ້ອງເນາະ. ເອົາ ບັດນີ້ກໍມາຮອດແລ້ວກໍພ້ອມແຈ້ງຂ່າວດີເນາະພີ່ນ້ອງເນາະ ທາງນ້ອງນ້ຳນຳ ແລ້ວກໍພູດຄຸຍຊີ້ແຈງໃນການຕໍ່ເຕີມບ້ານເຮືອນຊານນຳອີກເນາະ. ເຊິ່ງຊິເປັນຂ່າວດີຫຍັງນັ້ນເນາະພີ່ນ້ອງເນາະ ຜູ້ໃຫຍ່ເພິ່ນກໍບອກບໍ່ຊຽງແລ້ວເນາະ ດຽວເຮົາໄປພູດໄປຄຸຍແຈ້ງບອກນຳກັນເນາະພີ່ນ້ອງເນາະ. ເນາະ ເນາະ ລົ້ມເລີຍກີ້ນີ້ພີ່ນ້ອງເນາະ ຍ້ອຍໜ້ອຍໜຶ່ງ. ເອົາຊື້ສີທາເນາະ ໂຕທີ່ວ່າມັນຂາດຢູ່ຫັ້ນແຫຼະ ເອົາມາເພີ່ມອີກປ່ອງນີ້ກໍໜ້າຈະພໍຢູ່ດອກບາດນີ້ພີ່ນ້ອງເນາະ. ທັງເສົາທັງຫຍັງນີ້ໃຫ້ຊ່າງເພິ່ນທາຖົມໄປເບິດເລີຍ ເສົາໂຕທີ່ວ່າເຮົາມອງເຫັນໃນຕອນນີ້ແຫຼະເນາະ ຍັງແຫ້ງຈຸນພຸນຢູ່ ຍັງບໍ່ທັນໄດ້ຕົກແຕ່ງເນາະ. ພໍດີມາເພີ່ມອີກປ່ອງນີ້ກໍພໍດີແລ້ວເນາະ. ປ່ອງນີ້ກໍໃນລາຄານີ້ 330,000 ກີບເນາະ. ເອົາເນາະ ໃຊ້ນີ້ ລົດລາງ ລົດຈັກ ຍານພາຫະນະນີ້ໄປໃສເບິດ ອັນນີ້ກັບເມືອບ້ານແລ້ວບໍ່ຈັກ ລອກຊ່າງເຮົານີ້ ງຽບເຫງົາຊ່ອຍບອຍແທ້ນີ້ ເມືອກິນລອງອີກແລ້ວບໍ່ຈັກອັນນີ້. ຊ່າງເຮົາໄປໃສເນາະ? ເມືອອີກແລ້ວ. ນຶກວ່າເມືອງານກິນລອງອີກນະ. ເມືອແຕ່ເຫິງນະບໍ່ນີ້ນະ? ສາມມື້. ຜູ້ທາງນັ້ນກໍເນາະ ເປັນຈັ່ງໃດນະເນາະ ຮ້ອນ ນອນເມົາ. ເອົາ ເຮືອນເຂົາ ໂອ້ ເນາະ ພີ່ນ້ອງເອີຍ ເດ້ ເຂົາໃຫ້ໂທ ເບິ່ງກ່ອນ ຂຶ້ນມາເບິ່ງເທິງພີ້ກ່ອນ. ໂອ້ ຄື ໂອ້ ເນາະ ເດີນທາງມາ ມີເມື່ອຍເຫັນເນາະ ຄວາມສຳເລັດແລ້ວຮຽບຮ້ອຍແລ້ວ ໄຄຢູ່ຊະບາດນີ້ພີ່ນ້ອງເນາະ. ຊ່າງເຮົານີ້ເພິ່ນເລັ່ງເຕັມທີ່ດີເລາະນີ້ເນາະ. ເອົາເນາະ ອາກາດກໍຮ້ອນເອົ້າເນາະ ໃສ່ສີຂອບສີຕັດຮຽບຮ້ອຍ ຂອບຂາວ. ອໍ ແຫ້ງແລ້ວບໍ່ນີ້? ແຫ້ງແລ້ວ. ໂອ້ ຊ່າງເພິ່ນທາໜາຄັກດີເລາະນີ້ເນາະ ປຶດເລີຍນີ້. ເອົາ ເບິ່ງເດີ ອັນພໍ່ເຈົ້ານອນຢູ່ຂ້າງລ່າງຊ້ຳ. ໂດຍ. ຄ່ອຍກວດກໍໄດ້. ມີແຕ່ວ່າຫັ້ນແຫຼະ ມື້ອື່ນເນາະ. ໂດຍ. ດຽວໃຫ້ເພິ່ນມາ ພໍດີວ່າ ອັນທາງນ້ອງນ້ຳມີເບີຊ່າງຢູ່ບໍ່? ເຂົາຈົດໄວ້ແລ້ວ ເຈົ້າອີໃສ່ເຂົາຈົດຖາມ. ຄັນວ່າເຈົ້າຈົດແລ້ວກະ ອັນມື້ອື່ນໂທບອກໃຫ້ເພິ່ນເຂົ້າມາໂລດເດີ. ໂດຍ. ເພາະວ່າເຮົາມີວຽກຕໍ່ໃນການຕໍ່ເຕີມ ກໍມີຫຼາຍຈຸດຫຼາຍໝ່ອງຢູ່. ໂດຍ. ກັບບວກມາກໍແມ່ນຕົວນີ້ລະ ເພີ່ມຕົວນີ້ອີກເນາະ ເພີ່ມ ໂດຍ ຄວາມສີສັນ ເພີ່ມອີກປ່ອງໜຶ່ງ. ແປງນີ້ເຂົາເຈົ້າອັນແຊ່ໄວ້ຢູ່ລະວ່າ? ບໍ່ຮູ້. ບໍ່ໄດ້ແຊ່ບໍ່? ຂ້ອຍຍັງບໍ່ຮູ້ຄືກັນ. ດຽວເບິ່ງກ່ອນໄດ໋ເນາະ ວ່າຍັງບໍ່ທັນແລ້ວຢູ່ ເຮົາກໍແຈ້ງບອກຢູ່. ໂອ້ ແຊ່ໄວ້ຢູ່ ຢູ່ໃນພີ້ເນາະ. ຄືແບບນີ້ເນາະ ອໍ ສອງມື້ເນາະ ສຳເລັດຮຽບຮ້ອຍ. ໃນການຕິດບານນີ້ ໂອ້ ແຈບຄັກເນາະ. ອໍ ເຮົາບໍ່ມີໝ່ອງຜິວເລີຍພີ່ນ້ອງເອີຍ ຍັງກໍເຄລຍແທ້ນີ້ເນາະ. ເອົາ ຮ້ອນເອົ້າເນາະ ນີ້ມັນຍັງ ອັນນັ້ນມັນຍັງຊະນີ້ ພວກຊ່າງກິນສົ້ມກິນ ຊ່າງກິນສົ້ມ. ໂດຍ. ເອົາ ດຽວລໍອັນໃຫ້ມັນແລ້ວກໍຄັກ ຈັ່ງເອົາສູບນ້ຳເນາະ. ໂດຍ. ເອົາຂຶ້ນມາເຊັດ ແລ້ວກໍທຳຄວາມສະອາດ. ອັນນີ້ເຮົາປັດກ່ອນກໍໄດ້. ໂອ້ຍ ເຮືອນແລ້ວກະນັ້ນແຫຼະເນາະ ດີໃຈແລ້ວນີ້ເນາະ. ໂດຍ. ວ່າຊິແລ້ວກໍແປັບດຽວບາດນີ້ເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ບຸນວາສະໜາຄົນເຮົາບໍ່ຄືກັນ. ຕອນນັ້ນກໍຍັງວ່າຢືນຢູ່ເຮືອນເຊຢູ່. ມາບັດນີ້ບັດແລ້ວເລີຍ ໄວເລີຍເດ້ພີ່ນ້ອງເອີຍເນາະ ແປັບດຽວ. ແລ້ວກະງາມອີກ ແລ້ວກະແໜ້ນໜາອີກແຫຼະເນາະ. ເຮືອນເພິ່ນນີ້ຊິແຕກຕ່າງກວ່າໝູ່ອີກ ເພາະວ່າຊ່າງນີ້ເນັ້ນໃຊ້ໄມ້ໂຄດຖີ່ເລີຍນະ. ໄມ້ 18 ນີ້ ປະມານຢູ່ 80 ໂຕ 90 100 ພຸ້ນບໍ່ຈັກ ເບິ່ງເຮືອນລາວນີ້. ວ້າວ ນີ້ເນາະ. ຄັນເຈົ້າຈາມກໍຖືກແລ້ວ ເພາະວ່າຍັງບໍ່ທັນໄດ້ອາບນ້ຳ. ເພາະວ່ານ້ຳຍັງບໍ່ທັນໄດ້ອາບ. ຫາກໍມາຮອດອ້າຍກະ ໂດຍ ກິນເຂົ້າແລ້ວກໍແວະເຂົ້າມານີ້ເລີຍ. ດຽວມາ ເອົາ ວ່າມາຜູ້ດຽວບໍ່? ແມ່ນ ມາຄົນດຽວ. ສາຍຊິງນັ້ນແຫຼະ ຍັງບໍ່ທັນ ທ່ານກໍບໍ່ຮອດໄວປານນີ້ຫຼອກ ເພາະບໍ່ໄດ້ຈອດເລີຍເດ້ ແລ້ວມາກິນເຂົ້າຢູ່ເຊໂປນຫັ້ນ. ເນາະ ເອົາ ພາເລາະຊົມເບິ່ງກ່ອນ ໄດ້ປະຕູແລ້ວເດ້ເນາະ. ລອງເປີດ ລອງລັອກ ລອງກອນເບິ່ງຢູ່ ເປັນນີ້ໃດ ມັນ ລັອກ. ລອງທົດສອບແລ້ວກໍລອງລັອກເບິ່ງຫຍັງເບິ່ງຢູ່ ມັນເປັນນີ້ໃດ ເຂົ້າກອນເຂົາຍັງດີຢູ່ບໍ່? ອັນນີ້ແບບບໍ່ມີລູກບິດ ອັນນີ້ເນາະ. ໃສ່ລັອກເນາະ. ໄດ້ບໍ່? ເນາະ ນີ້ນະ ແຕ່ວ່າຕົວລຸ່ມນີ້ບໍ່ໄດ້ລັອກເນາະ. ໂດຍ. ນີ້ແຫຼະ ບໍ່ຈຳເປັນ ບໍ່ນັ້ນໄດ້ຫຼອກເນາະ. ເອົາ ເປີດກ່ອນ ບັດນີ້ບໍ່ໄຫວແລ້ວ ຮ້ອນ. ໂອ້ຍເນາະ. ໂອເຄ ບາດນີ້ເນາະ ຫ້ອງນີ້ເລີຍຊະ. ເອົາ ເບິ່ງຫ້ອງເຈົ້າກ່ອນກໍໄດ້ ເປັນແນວໃດ? ບໍ່ທັນປັບ ມັນຍັງບໍ່ທັນກວ້າງ. ເບິ່ງເດີ ຂ້າງລ່າງເດີ ຫົວຫາງເດີ ໂທດເດີ. ເອົາ ດຽວໃຫ້ພໍ່ເຈົ້າອອກໄປກ່ອນ ດຽວຈັ່ງພາກັນມາກວດ. ຕອນແລງ ຕອນແລງ. ເອົາ ໂຕນີ້ຍັງບໍ່ທັນແລ້ວ ໂຕນີ້ເນາະ ໂຕນີ້. ປະມານຈັກແຜ່ນອັນນີ້? ໜຶ່ງ ສອງ ສາມ ສີ່ ສີ່ແຜ່ນເນາະ. ເພີ່ມອີກສີ່ແຜ່ນໄດ້ນີ້ພີ່ນ້ອງເອີຍ. ເອົາ ດຽວເພີ່ມອີກສີ່ແຜ່ນເນາະ. ອັນນ່າ ໂຕນີ້ນີ້ມັນເບິດຄັກແລ້ວແມ່ນບໍ່ນ້ອງ? ໄມ້ຜາສະຫຼາດໂຕນີ້ນີ້ ໝົດ ຍັງເຫຼືອໂຕ ຍັງ ມັນສັ້ນ ມັນສັ້ນ. ສັ້ນນີ້ກະຕໍ່ໄດ້ຢູ່ບໍ່? ໂອ້ ໃຊ້ເພິ່ນເອົາໄວ້ໃສນະ? ເຂົາປະຢູ່ຕາລາງ ຕາລາງເລົ້າຫັ້ນບໍ່? ໂດຍ. ໂອ້ ດຽວຈັກໜ່ອຍຈັ່ງລົງໄປເບິ່ງເນາະ. ໂດຍ. ເພາະວ່າໂຕນີ້ນີ້ ທາງພໍ່ເພິ່ນວ່າ ຫຼືວ່າ FC ເພິ່ນໃຫ້ປິດເດີໂຕນີ້ນີ້ ແລະໃຫ້ປິດ ກໍຕ້ອງປິດດຽວນີ້ແຫຼະ ເພາະວ່າຕອນຊ່າງເພິ່ນຍັງທັນໄດ້ອອກຈາກເຮືອນເຮົາ. ໂດຍ. ຖ້າວ່າເພິ່ນອອກຈາກເຮືອນແລ້ວນີ້ ເພິ່ນກັບມາມັນກໍບໍ່ຄັກປານໃດເນາະ. ເອົາຕອນນີ້ແຫຼະ ເພາະວ່າເພິ່ນເໝົາເບິດແລ້ວເດ້ ໃຫ້ປິດໂຕນີ້ແຫຼະແລ້ວ. ຄັນວ່າລາວຢູ່ກໍຊິແນະນຳໃຫ້ເພິ່ນເຮັດວຽກໂຕນີ້ແຫຼະກ່ອນ ແຕ່ວ່າເພິ່ນເມືອແລ້ວ. ເມືອຈັກໂມງ? 2 3 ໂມງ. ສະແດງວ່າວຽກນີ້ຫາກໍແລ້ວນະເນາະ. ໂດຍ. ໄວເນາະຊັ້ນເນາະ. ບາດນີ້ກໍເຫຼືອແຕ່ບັນໄດຫັ້ນເນາະ. ແມ່ນ. ບັນໄດກັບໂຕນີ້ແຫຼະ ຄັນຊິວ່າກໍໜຶ່ງ ສອງກັບທາສີ ແລ້ວກໍສາມກັບບັນໄດ. ເອົາ ເປີດໄປໂລດນ້ອງເອີຍ. ເປີດໄປກ່ອນກໍໄດ້. ໄປ ມາໄປເບິ່ງຫ້ອງນັ້ນກ່ອນອີກກ່ອນ ບາດນີ້ພີ່ນ້ອງ. ຣີວິວເບິ່ງຫ້ອງນັ້ນອີກກ່ອນ. ໂອ້ ຕະປູແມ່ເນາະ. ປ້າ ເກັບເດີຫາເດີ. ໂດຍ. ເກັບໄວ້ ຊ່າງເພິ່ນບໍ່ເກັບກໍເຮົາເກັບໄວ້ ມັນຈະໄດ້ໃຊ້ງານຕໍ່ອີກເນາະ. ເກ່ຍສະຊາຍເລີຍ. ໃຊ້ງານອີກຢູ່ເດ້ນີ້. ຫ້ອງນີ້ແຫຼະຊິຄັກ ຕາມບໍ່ຊຽງ ມັນຢູ່ເທິງພີ້ ມີໜ້າຕ່າງສອງບານ ແບບນີ້ຄັກຢູ່ ຄັກຢູ່ ຄັກຢູ່. ອາກາດຮ້ອນແຮງເນາະ. ແມ່ນ. ຈົນວ່າປວດຫົວເລີຍ. ອາກາດຮ້ອນແຮງກັບແຜ່ນດິນກໍຈົນໄຫວ ແຜ່ນດິນໄຫວເພິ່ນຮ້ອງເນາະ. ມັນຊິເວົ້າກໍ ໂອ້ຍ ແລ້ວເຮົາເກັບເອົາແລ້ວຈັ່ງມາປັດກວາດທຳຄວາມສະອາດເນາະ ຕົວນີ້ນະ. ຄັກແລ້ວສີນີ້ເນາະ. ລູກກອນເນາະ ລັອກຫົວທ້າຍເລີຍບໍ່ນີ້? ເອົາ ຕົວນີ້ມັນຄັນລັອກນີ້ ຕົວນີ້ບໍ່ໄດ້ບໍ່? ເພິ່ນຄືບໍ່ໃສ່ໝ່ອງກາງ ໃສ່ຫົວທ້າຍເລີຍເນາະ. ເອົ້າ ກໍຈັ່ງວ່າກັນເນາະ. ຄັກແລ້ວມື້ນີ້ພີ່ນ້ອງ. ໄປ ເອົາມາພີ້ກ່ອນ ຮ້ອນ. ອັນລູກຕິ່ງນີ້ເຫຼືອແມ່ນບໍ່ເນາະ? ໂດຍ. ເຫຼືອຈັກອັນ ອັນນີ້ນະ? 12. ຫຶ? 12. ເຫຼືອ 12. ເຫຼືອ 12 ກໍຫຼາຍເຕີບເດ້ເນາະ. ເອົາ ລະບຽງນີ້ເນາະ ດຽວທາສີເພີ່ມລົງບັນໄດນີ້ແຫຼະ. ພື້ນບັນໄດນີ້ທາເລີຍ ແລ້ວກໍເສົາຕົວນີ້ນຳ. ຊ່າງເພິ່ນມາມື້ອື່ນກ່ອນ. ໄປປຽກແລ້ວເມືອເລີຍ ຊ່າງເຮົາກໍເນາະ. ເອົາສີນີ້ເຂົ້າໄປເກັບກ່ອນກໍໄດ້ເນາະ. ເອົາສີຕົວນີ້ ເອົາເຂົ້າໄປໄວ້ໃນພຸ້ນລະ. ເບິ່ງ ຕອນນີ້ກໍຍັງບໍ່ທັນໄດ້ຄ່ຳປານໃດ ຫາກະ 3 ໂມງ 3 ໂມງຈະ 4 ໂມງແລ້ວ. ໃຊ້ທີມງານໄປໃສເບິດເນາະ ຄືບໍ່ເຫັນ ເພິ່ນອອກໄປເບິດແລ້ວບໍ່? ໂດຍ ເຂົາອອກແລ້ວ. ປ້າ ຮ້ອນໆ ພີ່ນ້ອງເອີຍເນາະ. ດຽວນ້ອງໄປເບິ່ງອັນໄມ້ຜາເຊລາໂຕທີ່ວ່ານັ້ນກ່ອນໄປ. ຄັນວ່າມັນກະໄດ້ກໍເອົາໂຕນີ້ນຳ ເພາະບໍ່ຊຽງຊິແກ່ມາ ໃຊ້ລົດບໍ່ຊຽງແກ່ມາແລ້ວ ມັນຍາວກໍຊິໃຫ້ເຂົາເຈົ້າຕັດເອົາມາຕໍ່ເອົາຫັ້ນແຫຼະ. ເນາະ ເປັນຈັ່ງໃດເອື້ອຍ? ແຜ່ນດິນໄຫວບໍ່? ໃຊ່ນະ ໄປເບິ່ງພຸ້ນນະ. ດຶງອອກມາເບິດເລີຍໂລດເນາະ. ຕົວສັ້ນນີ້ບໍ່ເອົາກໍໄດ້. ເອົາແຕ່ໂສ້ ໂສ້ຍາວປະມານນີ້ມີບໍ່? ຕົວສັ້ນ ຕົວສັ້ນ ມີແຕ່ຕົວສັ້ນ ມີແຜ່ນດຽວນີ້ບໍ່? ຕົວນັ້ນກໍແມ່ນຕັດເນາະ. ເອົາຕົວນີ້ກໍໄດ້ຢູ່ ຕົວນີ້. ຍັງໃຜລ້ຽງງົວຢູ່? ໂອ້ ກະດິ່ງອັນນີ້ ໂອ້ຍ ຂ້ອຍຕົກໃຈ. ໂອ້ຍ ໄດ້ຢູ່ນີ້ ບໍ່ຕ້ອງຊື້ອັນນີ້ ໂທເອົາ. ຕົວອັນຍັງຫຼາຍຢູ່. ແມ່ນ ດຶງອອກມາເບິດໂລດນ້ອງເອີຍ ດຽວມື້ອື່ນຊິໃຫ້ເພິ່ນປິດກັ້ນໂຕນີ້ແຫຼະ. ດຶງອອກມາພີ້ແລ້ວໄປດ່ຽງໄວ້ ມາຂົນໄປພີ້ກໍໄດ້ເອື້ອຍ. ເຈົ້າໂຈມໄດ້ຢູ່ບໍ່? ເອົາໄປໄວ້ໝ່ອງອັນນ່າ ໝ່ອງຫັ້ນກໍໄດ້ ໃຫ້ໂຕໂຈມໂຕນີ້ໄປພຸ້ນ. ດຽວມື້ອື່ນເຮົາຊິໃຫ້ຊ່າງເພິ່ນຕິດຕັ້ງເລີຍ. ໂອ້ ຍັງຫຼາຍຢູ່ອັນນີ້ເນາະ. ເພິ່ນວ່າມັນບໍ່ພໍ ວ່າຊິຊື້ມາເພີ່ມອີກວ່າ ມາໃສ່ປິດເທົ່ານັ້ນແຫຼະ ໃຫ້ມັນເລີຍ. ເພາະວ່າທາງອັນພໍ່ເພິ່ນບອກວ່າໃຫ້ປິດກັ້ນໂຕນີ້ກ່ອນ ເພິ່ນວ່າຄິດວ່າໂຕນີ້ເບິດ. ໃຫ້ເຈົ້າລ້ຽງໄວ້ໝ່ອງກະສອບປູນຫັ້ນແຫຼະເອື້ອຍ. ຄັນວ່າອ້າຍມາບໍ່ທັນ ມື້ອື່ນກໍໃຫ້ເພິ່ນຕິດຕັ້ງໂຕນີ້ເລີຍເດີນ້ອງເດີ ເພາະວ່າອັນບໍ່ສ່ຽງ ແລ້ວກໍຜູ້ໃຫຍ່ເພິ່ນແນະນຳບອກນີ້ເດີ. ປິດກັ້ນເລີຍ ມັນຊິໄດ້ເປັນສ່ວນໂຕ ຂອງສ່ວນໂຕເນາະ. ເອົາລ້ຽງໄວ້ຫັ້ນແຫຼະ. ໂອ້ ປ້າ ມັນກໍຫຼາຍເລີຍ. ບໍ່ຕ້ອງຊື້ພີ່ນ້ອງເອີຍເນາະ. ປິດກັ້ນໄວ້. ນີ້ໃຜເກັບເຂົ້າມາໄວ້ນີ້ກ່ອນຊະເນາະ? ພໍ່. ພໍ່ເຈົ້າບໍ່? ໂດຍ. ລ້ຽງໄວ້ເດີ ດຽວມື້ອື່ນໃຫ້ຊ່າງເພິ່ນເອົາວ່າໄມ້ 18 ເຮົາກໍຍັງພໍມີຢູ່. ມັນຈັ່ງອອກ. ອັນເດ ຍັງຫຼາຍຢູ່ໂຕ ອັນໂຕສັ້ນຫຼາຍກໍເອົາໄວ້ເນາະ. ເອົາໂຕໄປປະມານສ່ຳນີ້ແຫຼະ. ອັນນີ້ເນາະ ໄດ້ຢູ່ນີ້ ໃຫ້ເພິ່ນຕໍ່ສະຫຼັບຊ້າຍສະຫຼັບຂວາເອົາ ວ່າແຕ່ບໍ່ຕໍ່ລາຍດຽວກັນ. ເບິດແລ້ວບໍ່ນ້ອງ? ສ່ຳນີ້ບໍ່? ມື້ອື່ນຫາຍ. ແຕ່ວ່າທາງໃນມັນຍັງມີຢູ່ເນາະ. ແມ່ນ. ດຽວອັນນ່າ ໂຕນີ້ແຫຼະ ໂຕນີ້ກໍປະມານ ຄັນຕີເປັນຍາວ 4 ແມັດນີ້ກໍປະມານສາມແຜ່ນ ອັນນີ້ນີ້ ເພາະຢູ່ໃນພຸ້ນກໍຍັງມີອີກຢູ່ເນາະ. ໂດຍ. ພໍດີແລ້ວ ບໍ່ຕ້ອງຊື້ພີ່ນ້ອງເອີຍເນາະ. ຕອນທີແລກບໍ່ຊຽງ ດີແລ້ວເຂົ້າມາເບິ່ງກ່ອນນີ້ ເພາະບໍ່ຊຽງທີແລກວ່າຊິຊື້ແກ່ມາເລີຍໄດ໋ ໂຕນີ້ນີ້ ແຕ່ວ່າມັນກ້ຳກຶ່ງ ຄືວ່າຢ້ານສີມັນບໍ່ຄືກັນ ກໍເລີຍເອົາເຂົ້າມາເບິ່ງຕົວຈິງກ່ອນ ແຕ່ວ່າຍັງເຫຼືອຢູ່ບໍ່ຈັກ ດຽວກັບ ບວກກັບຢາກມາເບິ່ງສີນຳແດ່ຫັ້ນແຫຼະ. ບັດນີ້ເຮົາເຂົ້າມາບຸກມາຄົ້ນເບິ່ງກັນ ມັນຍັງເຫຼືອຢູ່ ກໍເອົາໂຕນີ້ແຫຼະ ເພາະວ່າໃຫ້ເຂົາເຈົ້າປິດກັ້ນຕໍ່ໃນຫ້ອງນີ້ແຫຼະ ໃຫ້ມັນ ໂດຍ ປິດກັ້ນໄປເລີຍ ມັນເປັນສ່ວນໂຕຊະເນາະ. ໂດຍ. ມັນກໍຊິໄດ້ເຢັນແດ່. ນັ້ນແຫຼະ ມື້ອື່ນມາຊ່າງມາກໍໃຫ້ເພິ່ນຕິດຕັ້ງໂຕນີ້ນຳ ແລ້ວກໍໃຫ້ເພິ່ນທາສີ ແລ້ວກໍເພິ່ນແວ່ງ ແລ້ວແຕ່ເພິ່ນຊິແວ່ງເອົາ ເພາະວ່າວຽກເຮົາອັນນີ້ຢູ່ເນາະ ມີຢູ່. ໃຫ້ໂທຕາມມືຖື. ໃຜ? ເຂົາເວົ້າຄັນໂທບອກເພິ່ນຊ່າງມື້ອື່ນ. ບອກແລ້ວແຫຼະ ບອກໃຫ້ເຈົ້າມາເຮັດວຽກເລີຍ ໃຫ້ມັນແລ້ວຊະ. ໂດຍ. ໃຫ້ເຈົ້າແຫຼະໂທ ຫຼືວ່າໃຫ້ເຈົ້າເອົາ. ພຸ້ນເພິ່ນຈົດເບີ. ມັນຊິ ສັນຍານບໍ່ມີ ມັນໂທຕິດຢູ່ບໍ່ນ້ອງ? ເບີໂທ ໂທຕິດຢູ່ ເບີໂທ. 488 ນີ້ເບີໃຜ? ມີຄົນໂທມາກີ້ນີ້ ເບີໃຜເດ້ນີ້? ໃຊ້ເບີໂທລາວ. ເບິ່ງກ່ອນ ໂທເບິ່ງກ່ອນ. ນີ້ບໍ່? ແມ່ນ. ສູນ ຊື່ຫຍັງ ຊື່ລາວນີ້ນະ? ເບີນັ້ນ. ຊື່ແກ້ວບໍ່? ແຮວບໍ່? ແລ້ວເນາະ. ໜ້າຊ່າງນະ. 030 49 55 6 02. ອ່ະ ດຽວໂທບອກລາວກ່ອນ. ແລ້ວມື້ອື່ນກໍຊິໄດ້ມາເຮັດວຽກເລີຍຫັ້ນນະ ມັນຊິໄດ້ ງານມັນຊິໄດ້ເດີນເຕັມທີ່ປະມານສອງມື້ ໜ້າຈະແລ້ວບັດນີ້ນະ ແຕ່ວ່າຍັງຊ້າສຸດ. ບໍ່ຮັບຊ້ຳບໍ່ຈັກອັນນີ້ເນາະ. ເອົາມານັ່ງຕຽງພີ້ກໍໄດ້ເນາະ. ຮັລໂຫຼ ຮັລໂຫຼ ຄອບຄົວ ບ້ານສວນ. ວ້າວ ໄປປິດສຽງລະບາດນີ້. ອ່ະ ດຽວຄ່ອຍໂທກໍໄດ້ເນາະ ເພາະວ່າຈັ່ງໃດເຂົາເຈົ້າມາຢູ່ແລ້ວມື້ອື່ນ. ເອົາມານັ່ງນຳກັບກັນກັບແມ່ເຈົ້າພີ້ກໍໄດ້ ເອົາໃຫ້ຕູ້ເພິ່ນນັ່ງຫັ້ນແຫຼະເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ມາ ອັນນີ້ຊ່ວງປະມານບ່າຍ 3 ເຂົ້າ 4 ໂມງແລ້ວນະເນາະ. ແຕ່ວ່າດຽວຊ່ວງແລງໆນີ້ ບໍ່ຊຽງກໍຍັງຊິເຂົ້າມາອີກຢູ່ ໄດ້ເບິ່ງນຳກັນອີກເນາະ. ເພາະວ່າກໍມີແນວເວົ້າແນວຫຍັງນຳກັນຢູ່ ແຕ່ວ່າໄດ້ດຶງໂຕນີ້ໃຫ້ຊ່າງເພິ່ນມາຕິດຕັ້ງໂຕນີ້ ແລ້ວກໍເອົາສີມາມອບໃຫ້ເນາະ. ເອົາ ແລ້ວກໍມີຂ່າວດີມາເພີ່ມ. ໂດຍ. ເອົາຫຍັງເນາະຂ່າວດີ? ບໍ່ຮູ້. ເຈົ້າຄິດວ່າແມ່ນຫຍັງ? ເອົາ ສຳຄັນທີ່ສຸດ ເຄື່ອງສຳຄັນສຸດ ຕອບໄດ້ຖືວ່າບໍ່ຊຽງແຈ້ງບອກເລີຍ ຖ້າຕອບບໍ່ໄດ້ບໍ່ຊຽງບໍ່ພໍແຈ້ງ ມື້ອື່ນຊິມາແຈ້ງອີກ ມາຖາມອີກ. ຫ້ອງນ້ຳນີ້. ໃຫ້ໂອກາດອີກເທື່ອໜຶ່ງ. ເຮືອນຄົວ. ໂອ້ຍ ຄືຊິໃຫ້ໂອກາດຫຼາຍເທື່ອແທ້ນີ້. ສຳຄັນທີ່ສຸດເລີຍເດ້ໂຕນີ້ນີ້. ແມ່ນ. ສຳຄັນທີ່ສຸດເລີຍ. ບໍ່ຮູ້. ບໍ່ຮູ້ບໍ່? ແມ່ນຫຍັງແມ່ ເຈົ້າວ່າແມ່ນຫຍັງ? ວ່າສຳຄັນລະ ມີເຮືອນຄົວຫ້ອງນ້ຳ ສອງຢ່າງນີ້ເນາະ. ແມ່ນ. ເລືອກເອົາອັນໃດ? ເຮືອນຄົວ. ຮະ? ເອົາເຮືອນຄົວບໍ່? ແມ່ນ. ໂອ້ຍເນາະ ຫ້ອງນ້ຳ ຫ້ອງນ້ຳປ່ຽນໃໝ່ ຫ້ອງນ້ຳ. ເອົາ ສະຕອນທີແລກວ່າຊິສະເຫຼີຍ ວ່າຊິຫຼິ້ນເກມຮອດມື້ອື່ນ ບໍ່ເອົາແລ້ວຊະເນາະ ດຽວພີ່ນ້ອງເພິ່ນຊິວ່າອັນນີ້. ເຮືອນຄົວກໍບໍ່ແມ່ນ ຜິດເດີ. ຫ້ອງນ້ຳກະບໍ່ແມ່ນ ແມ່ນຕົງທີ່ວ່າໄຟຟ້າ ໄຟຟ້າ ໄຟຟ້າ ບ່າວອັນນັ້ນລະມາແຈ້ງ. ໃຜ? ບ່າວຍາວ. ບ່າວຍາວບໍ່? ບໍ່ ແມ່ນ ໄຟຟ້າ. ເອົາ ຈະໂອເຄຊະພີ່ນ້ອງເອີຍ. ອັນທາງບ່າວຍາວມາແຈ້ງຊັ້ນບໍ່? ໂດຍ ມື້ເຊົ້ານີ້ ມື້ອື່ນເຂົາໄປເຈາະໄປໃຊ້. ເອົ້າ ບໍ່ຊຽງຖາມໃນກຸ່ມ ມັນຄືບໍ່ບອກໃຜ ບໍ່ມີໃຜແຈ້ງບອກເລີຍ. ອີຫຍັງເນາະ ງົງແທ້ເດ້ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ຈັ່ງວ່າກັນຊະ. ເອົາ ເຈົ້າ ອັນນ່າ ມີທາງບ່າວຍາວເພິ່ນມາແຈ້ງງົບ ໂດຍ ອັນ ມື້ເຊົ້າ ໄຟແລ້ວເນາະ. ໂດຍ. ອໍ ຄືເດີນເຂົ້າເບິດເຮືອນເບິດຫຍັງຈົບເບິດເລີຍແມ່ນບໍ່ເນາະ? ພ້ອມໃຊ້ງານເນາະ. ໂດຍ. ບໍ່ເປັນຫຍັງຊະພີ່ນ້ອງ ມາທີຫຼັງດີກວ່າ. ຖ້າບໍ່ມີເຮົາກໍຖືວ່າໄດ້ເຮັດເດ້ນີ້ເນາະ. ແມ່ນ. ເອົາ ກໍຖືວ່າເລື່ອງໄຟຟ້ານີ້ມີມາແລ້ວເນາະ ທາງຊ່ອງບ່າວຍາວເນາະ. ໂດຍ. ໂອເຄຊະພີ່ນ້ອງ ດຽວຈັ່ງວ່າກັນຊະບາດນີ້ເນາະ ຫ້ອງນ້ຳຫຼືຫ້ອງຄົວ ສອງຢ່າງເນາະ. ອັນນີ້ເພາະວ່າທາງພໍ່ສົມຫວັງກັບແມ່ເພັນປະພານີ້ ເພິ່ນຢາກຊ່ອຍທາງກ່ຽວກັບໄຟ ໂດຍ ເນາະ ກ່ຽວກັບໄຟ ແຕ່ວ່າກະຖ້າມີທາງທີມງານມາແຈ້ງກ່ອນແລ້ວກະ ເຮົາຈະຖາມກັບພໍ່ກັບແມ່ເພິ່ນລະ ຊ່ອຍເປັນຢ່າງອື່ນບາດນີ້ເນາະ. ໂດຍ. ຫຼືວ່າກະຂຶ້ນຢູ່ກັບທາງພໍ່ກັບແມ່ວ່າເພິ່ນວ່າຊິຊ່ອຍແບບໃດເດີນ້ອງເດີ. ໂດຍ. ແຕ່ເພີ່ມເຕີມຈັ່ງໃດ ດຽວບໍ່ຊຽງຊິມາແຈ້ງຄວາມຄືບໜ້ານຳກັນອີກເນາະ. ໂດຍ. ເອົາ ກະຖືວ່າຍິນດີນຳຊະເນາະ ມີໄຟເຂົ້າມາແລ້ວພີ່ນ້ອງເອີຍ. ໂດຍ. ເລື່ອງລາວຊິເປັນຈັ່ງໃດ ດຽວຈັ່ງໄດ້ຄຳຕອບ ດຽວບໍ່ຊຽງຊິມາແຈ້ງນຳກັນອີກເທື່ອໜຶ່ງເດີ. ໂດຍ. ເດີ ເອົາ ໂອເຄຊະເນາະ ມີແຕ່ວ່າຕາມນັ້ນລະ ອັນ ມີແຕ່ສີຫັ້ນລະ ບໍ່ຊຽງມາມອບໃຫ້ເດີ. ໂດຍ. ແລ້ວກະເບິ່ງກ່ອນຈັກໂມງອັນນີ້ພີ່ນ້ອງເນາະ. ອາດຊິໄດ້ມາເບິ່ງນຳກັນຢູ່ເດ້ຊັ້ນນີ້ເນາະ. ເພາະວ່າອັນບໍ່ຊຽງສັ່ງແຮ່ກັບຊາຍເດີ. ໂດຍ. ສັ່ງແຮ່ກັບຊາຍຢ່າງລະເຄິ່ງ ແຕ່ວ່າບອກເຂົາເຈົ້າແລ້ວວ່າເຮືອນຫຼັງເກົ່ານີ້ ຖ້າວ່າທາງນ້ອງ ຫຼືວ່ານ້ອງນຸ່ງຍ່າງໄປຫຼິ້ນແຖວນັ້ນ ໃຫ້ລົດມາແຮ່ຊາຍນີ້ ບອກເຂົາເຈົ້າຂຶ້ນມານີ້ເດີ. ໂດຍ. ບອກນຳກັນຫັ້ນນະ ຢ້ານວ່າເພິ່ນບໍ່ຮູ້ ບາງເທື່ອເພິ່ນໂທ ອັນເບີໂທໂທລະສັບບໍ່ ຍັງບໍ່ຕິດເນາະ. ໂດຍ. ໂອເຄ ເອົາ ຕາມນັ້ນເດີສາວນ້ອງເດີ ດຽວບໍ່ຊຽງເຂົ້າມາໃໝ່ເດີ. ໂດຍ ໂດຍ ເອົາ ກິນເຂົ້າກິນນ້ຳກ່ອນ ຂອບໃຈຫຼາຍໆ. ຮະ? ກິນເຂົ້າກິນນ້ຳ ກິນມາແລ້ວ. ໂດຍ ຮຽບຮ້ອຍແລ້ວ ຂອບໃຈຫຼາຍໆນ້ອງ. ໂອເຄ ໂອເຄເນາະ. ເອົາ ຕາມນັ້ນເດີສາວນ້ອງເດີ. ໂດຍ ໂດຍ ເອົາ ສະບາຍດີເນາະ. ໂອ້ຍ ເອົາ ດຽວຈັ່ງອັນ ລໍເບິ່ງອັນນ່າ ດິນພີ່ນ້ອງເອີຍເນາະ ດິນ ແລ້ວກະອັນນີ້ ໄມ້ 18 ເຮົາຍັງມີ ຍັງເຫຼືອຢູ່ນີ້ເນາະ. ເອົາ ຕາມນັ້ນລະພີ່ນ້ອງເນາະ ມາແຈ້ງເພີ່ມເຕີມ ແຕ່ວ່າທາງບ່າວຍາວເພິ່ນກໍໄດ້ແຈ້ງໄປແລ້ວເນາະ ສຳລັບທາງໄຟຟ້າ ມີແຕ່ວ່າລຸ້ນນຳກັນອີກຕໍ່ໄປວ່າຊິເປັນຫຍັງເນາະ. ຫຼັກໆຄືກະແມ່ນຫ້ອງນ້ຳນີ້ລະ ທາງບໍ່ຊຽງກັນເນາະ ແຕ່ວ່າຂຶ້ນຢູ່ກັບທາງຜູ້ໃຫຍ່ວ່າເພິ່ນຊິຊ່ອຍແບບໃດບາດນີ້ພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ດຽວພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.